ນີ້. ຈັ່ງວ່າຄືວ່າຊ່ວງບ່າຍໄປຈັກ ຄັນວ່ານັ້ນນີ້ກໍຊິແຈ້ງ ຄັນບໍ່ແມ່ນວາຍກໍແມ່ນວ່າ ແຕ່ວ່າຕາມ ຈັກເທື່ອເລີຍ ໂດຍ ໄປເບິ່ງກໍໄດ້ ເຫັນວ່າກໍຢ້ຽມຢາມເບິ່ງກ່ອນ. ເປັນມື້ກໍຈະໄດ້ເຂົ້າໄປຢູ່ ແຕ່ວ່າຍັງບໍ່ໄດ້ເຂົ້າໄປຈັກເທື່ອ ມີແຕ່ລຸງຜູ້ດຽວເລີຍ ວ່າເຂົ້າໄປເຮັດກັບເຂົ້າ. ຖືວ່າສາຍນີ້ຕິດກັບກົກໄມ້ໜ້ອຍໜຶ່ງເນາະ ພີ່ນ້ອງເນາະ. ເພາະວ່າດຶງໄກແດ່ຈັກໜ້ອຍ. ໂອ້ ໝາກນະມຸດເນາະ ສຸກແທ້ນີ້ພີ່ນ້ອງເອີຍ. ເອົາເນາະ ຫຼັງຈາກເຂົ້າຟືນເຂົ້າໄຟແລ້ວກະຕື່ນເຊົ້າມາກະມາເບິ່ງກ່ອນ ບາດນີ້ພີ່ນ້ອງເອີຍ ເປັນຈັ່ງໃດ ໄຟຟືນໃຊ້ປົກກະຕິບໍ່ເນາະ. ບັນຍາກາດມື້ນີ້ກໍລົມໜາວຄືເກົ່າ ແດດຢູ່ ແຕ່ວ່າລົມແຮງພີ່ນ້ອງເອີຍເນາະ. ເອົາເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ. ໂອ້ຍ ບາດນີ້ເນາະ ມີໄຟເຂົ້າແລ້ວກໍສະບາຍແລ້ວບາດນີ້. ເອົາ ເປັນຈັ່ງໃດຄືນັ່ງອູ້ຄັກແທ້? ຕື່ນນອນ. ຫາກໍຕື່ນນອນ. ໂຫ ເອົາໂລ່ງໆເລີຍມື້ນີ້ເນາະ ນັ່ງປານພະເອກ. ໂອ້ ບໍ່ໄດ້ຢ້ານຈັກດີ້ເນາະ. ໂອ້ ຫຼິ້ນໝາກສະໄລເດີບໍ່ນີ້? ສະໄລເດີ. ເອົາ ທາງນ້ອງຮັງເນາະ. ໂດຍ ສະບາຍດີ. ເອົາ ສະບາຍດີກ່ອນ. ສະບາຍດີ ອ້າຍ ສະບາຍດີ ສະບາຍດີ ສະບາຍດີກ່ອນ. ສະບາຍດີ. ເອີຍ ເນາະ ໂອ້ ບອກຫຼິ້ນເລີຍບາດນີ້. ເອົາ ທາງອາເຈືອງເດ້ ບໍ່ໄດ້ຢູ່ບໍ່ລະ? ໄປຖາງໄຮ່ແລ້ວ. ເອົາ ບັດນີ້ກັບມາເຮັດຈັກໂມງ? ຕອນທ່ຽງລະມາຢູ່ບໍ່? ບໍ່ລະ ມື້ແລງ. ຄືໄປນີ້ເບິດມື້ເລີຍນີ້ເນາະ. ໂດຍ. ມື້ແລງກໍຈັ່ງມາ. ອ່ະ ເບິ່ງກ່ອນ ເບິ່ງກ່ອນ ບໍ່ໄດ້ຍິນສຽງ. ເນາະ ສະນອນງ່າຍແລ້ວນີ້ ລັກເລີຍ. ໄປແຕ່ເຊົ້າພຸ້ນບໍ່ເຈືອງ? ໄປແຕ່ເຊົ້າເລີຍ. ໂອ້ ລົມເຢັນຄັກເນາະ ເຮືອນເຈົ້ານີ້ ເຢັນຄັກອີ່ຫຼີນີ້. ໂອ້ໂຫ ໂອ້ໂຫ ມາບໍ່ມາ. ເຢີໆໆ ຈັ່ງນັ້ນມັນເລີງນະຮະ. ຜົວລົງໄປນັ່ງຫຼິ້ນລຸ່ມຢູ່ ປິ່ນລົດພຸ້ນ. ເນາະ ໂອ້ ຫຼອກໄຟນີ້ຖືວ່າຫຼອກໃຫຍ່ເນາະ. ໂດຍ. ໂອ້ ພີ່ນ້ອງເອີຍ ໄອ້ນີ້ນີ້ ສ່ຳໝາກໝູນີ້ ທຸ່ມຢູ່ ນີ້ນ້ອຍ ພໍດີຂະໜາດໜຶ່ງນີ້ກໍໄດ້ຢູ່ນີ້ ຫຼອກໃຫຍ່ນີ້ເນາະ. ໂດຍ. ໂອ້ ດີເນາະ ອັນນີ້ ມັນທຶມເລີຍ ຮຸ່ງນີ້ບໍ່ເວົ້າໄດ້ແຖວນີ້ເນາະ. ໂດຍ. ແຈ້ງເບິດທີບບໍ່? ແຈ້ງ. ເກັບເງິນຈ່າຍຄ່າໄຟແລ້ວບາດນີ້ເນາະ. ໂດຍ. ນະພີ່ນ້ອງ ໄດ້ຢູ່ເນາະ ຮຽບຮ້ອຍດີແລ້ວບັດນີ້. ສາຍໄຟດຶງໄປທາງເຮືອນທາງນ້ອງອອນພຸ້ນພີ່ນ້ອງ. ເມື່ອວານນີ້ກໍດຶງໄປທາງນີ້ນີ້ ເຂົາເຈົ້າຍັງບໍ່ໃຫ້ຕັດ ນີ້ກໍເລີຍຢ່າເນາະ. ໂດຍ. ບໍ່ຫຼາຍມັນກໍຍາວພີ່ນ້ອງ ດຽວມັນຊິມີບັນຫາກັນ ແຕ່ວ່າຫາທາງແກ້ອອກ. ໃຊ້ລອງຂຶ້ນໄປເປີດເບິ່ງຢູ່ຫະ ໄປ ໄປ ຂຶ້ນໄປເປີດໄຟໄປ ເລັວ. ພະລັກ ອັນນັ້ນແມ່ນພະລັກນະ. ອ້າວ ແລ້ວບໍ່ນ້ຳນີ້? ຍັງແຫຼະ ຍັງຢູ່ບໍ່? ເຕັມນອນ. ໃຫ້ລາວຫຼິ້ນຢູ່ນີ້ບໍ່? ໂດຍ ລາວຫຼິ້ນຢູ່ນີ້. ເປັນຫຍັງລະວ່າບໍ່? ບໍ່. ມັນຊິຂຶ້ນນຳເດ້ຫາ ມັນຊິໄຕ່ບັນໄດເດ້ຫາ ໄວຊ້ຳພຸ້ນ. ໂອ້ຍ ປຸ້ມເອົາແມ່ ປຸ້ມເອົາໂລດ. ປ່ອຍບໍ່ໄດ້ສ່ຳນີ້ນະ ກຸ້ມເອົາໂລດ. ເຮຍ ໂອ້ຍ ລາວ ຮະ ລາວມີຜ້າ. ຫຍັງເກາະ? ຂີ້ແຕກບໍ່? ໂດຍ. ໂອ້ໂກຍ ເບິ່ງໄຟຊ້ຳບາດນີ້. ເອົາ ລ້າງຂີ້ກ່ອນ. ໂອ້ຍ ເມື່ອຍເດ້. ໂອ້ຍເນາະ ເອົາແຫຼະພີ່ນ້ອງເນາະ ກໍຖືວ່າສົມບູນແບບເນາະ ບ້ານຂອງທາງອາເຈືອງ ບ້ານເຮືອນຊານລານແປ້ນ ຫ້ອງນ້ຳ ຫ້ອງໃນ ຫ້ອງຄົວ ໄຟຟືນໄຟຟ້າເນາະພີ່ນ້ອງເນາະ ຖືວ່າຄົບວົງຈອນແລ້ວບັດນີ້ພີ່ນ້ອງເນາະ. ໂອ້ຍ ດີໃຈນຳນ້ອງເພິ່ນຫຼາຍໆເນາະພີ່ນ້ອງເນາະ ຖືວ່າມີໄຟມີນ້ຳປະປາມີຫຍັງ ຖືວ່າຄົບເບິດແລ້ວພີ່ນ້ອງເອີຍເນາະ. ວາສະໜານ້ອງເພິ່ນມີດີລໍໄດ໋ນີ້ພີ່ນ້ອງເອີຍ ຖ້າບໍ່ອັນນັ້ນນີ້ ໂອ້ຍ ບໍ່ໄດ້ໄລ່ປານນີ້ແຫຼະພີ່ນ້ອງເນາະ. ພະລັກພະລຽວ. ອັນນີ້ກະຫຼາຍຜູ້ໃຫຍ່ຫຼາຍຄອບຄົວຊ່ອຍກັນພີ່ນ້ອງເນາະ ສົມທົບຊ່ອຍກັນຄົນລະເລັກຄົນລະໜ້ອຍ ຊ່ອຍເສົາ ຊ່ອຍໄມ້ຝາເຊື້ອລາ ຊ່ອຍຫຼັງຄົງຫຼັງຄາ ຫ້ອງນ້ຳກະຈຳນວນໜຶ່ງເນາະ ຊ່ອຍສົມທົບຊ່ອຍກັນ ກໍເລີຍເສັດສົມບູນນີ້ແຫຼະພີ່ນ້ອງເນາະ. ອັນນີ້ຄື ຄັນຊິເວົ້າເຮົາໃນນາມກໍແບບວ່າສາມັກຄີກັນ ສ້າງພັດທະນາ ອັນນີ້ແຫຼະພີ່ນ້ອງ ຄືເພິ່ນຮ້ອງວ່າຢາກໃຫ້ສາມັກຄີ ຮັກແພງ ແລະ ເບິ່ງແຍງກັນເນາະ ມັນກໍເກີດຈາກແບບນີ້ແຫຼະພີ່ນ້ອງ ເຮົາສາມັກຄີກັນ ຊ່ອຍກັນຄົນລະເລັກຄົນລະໜ້ອຍ ກໍຄວາມສຳເລັດກໍປາກົດຂຶ້ນເນາະ. ອັນນີ້ບໍ່ແມ່ນວ່າຜູ້ນີ້ຊ່ອຍທາງນັ້ນ ບັດຈ້ອງມອງຢູ່ໜ້າຕ່າງ ບິດຊ້າຍບິດຂວາຢູ່ ລໍເບິ່ງແຕ່ຄົນອື່ນ ອັນນີ້ນະມັນກະບໍ່ໄດ້ໄດ໋ພີ່ນ້ອງເນາະ. ເພາະສະນັ້ນເຮົາຈັບມືຊ່ອຍກັນໃຫ້ດີທີ່ສຸດ ມື້ໃດມື້ໜຶ່ງເຮົາຈະໄດ້ດີນຳກັນເນາະພີ່ນ້ອງເນາະ. ເອົາ ຫັ້ນແຫຼະພີ່ນ້ອງເອີຍ ໝາກກ້ວຍກໍເຕັມເຄືອນີ້ເນາະ. ເອົາ ມາຮອບໜ້ານີ້ຊ້ຳຊິກິນ. ແລ້ວກໍເຈືອງກັນໄປທາງໄຮ່ຄືເກົ່າພີ່ນ້ອງເນາະ. ເບິ່ງກ່ອນວັນເວລາ ຖ້າມີດຽວຊິໄປບຸກໄປເບິ່ງສວນໄຮ່ລາວກ່ອນ. ຖາງໄຮ່ປູກເຂົ້າວ່າຊັ້ນ ຖາງໄວ້ແລ້ວກະເດືອນ 4 ເດືອນ 5 ມັນແຫ້ງມັນຫຍັງແລ້ວກະຈັ່ງ ອັນນີ້ພີ່ນ້ອງເນາະ ໄປຈູດ ເນາະ. ເອົາ ເອົາລະພີ່ນ້ອງ ເລື່ອງສວນຜັກກະມື້ວານນີ້ກະປູກນຳແດ່ ມື້ວານນີ້ພີ່ນ້ອງ ໄດ້ສອງສາມນານ ກະເອົາຫຍັງປົກໄວ້ແລ້ວພີ່ນ້ອງເອີຍ ຫຼືວ່າອີກ ຍັງອີກສາມສີ່ນານນີ້ກະຈັ່ງຄ່ອຍວ່າກັນ ເພາະວ່າຂອງປູກຂອງຝັງເຮົາມັນເບິດແລ້ວພີ່ນ້ອງເອີຍເນາະ. ຈັກຊິເອົາຫຍັງລົງພີ່ນ້ອງເອີຍ ກໍເລີຍລໍກ່ອນ ລໍແຕ່ເບິ່ງນຳກັນອີກບາດນີ້ເນາະພີ່ນ້ອງເນາະ. ປູກຮຽບຮ້ອຍແລ້ວ ແຕ່ວ່າບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງນຳກັນເນາະ ຢ້ານວ່າຖ່າຍຄລິບລົງຫຼາຍໂລດ ຢ້ານພີ່ນ້ອງກະເຫັນເລື້ອຍ ແລ້ວກໍດຽວພີ່ນ້ອງຊິເບື່ອເນາະພີ່ນ້ອງເນາະ. ກໍເລີຍຫ່າງໆແດ່ຈັກໜ້ອຍພີ່ນ້ອງເອີຍ ໄດ້ຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ສຳລັບທາງສວນຜັກຂອງທາງພໍ່ນ້ອງເປວເນາະພີ່ນ້ອງເນາະ ຢູ່ບ້ານພຸ້ນແຫຼະ. ເອົາ ເອົາ ເທົ່ານີ້ກ່ອນພີ່ນ້ອງ ດຽວຈັ່ງຊິອອກໄປກິນເຂົ້າກິນນ້ຳ. ໃສ່ ຂີ້ແຕກ ໂອ້ຍເນາະ ຊາກແລ້ວບັດນີ້. ໂອ້ ອັນນີ້ໂຊລາເຊວອັນນີ້ເນາະ. ໂດຍ. ໂອ້ ບັກໃຫຍ່ ໃຊ້ຫຼອກນອກຫຼອກໃນ ລອງເປີດເບິ່ງຢູ່ຫະ. ຕອນນີ້ເດ້ ຢູ່ໃນພີ້ເນາະ. ໂດຍ. ເປັນກະດານດຽວກັນເລີຍ. ຫ້ອຍເນາະ. ໂດຍ. ຄັນມີຕູ້ເສື້ອຜ້າໜ້າແພກໍໃສ່ຕູ້ເອົາ ມັນຈັ່ງບໍ່ ອັນນີ້ພີ່ນ້ອງ ມັນໂດດ ຄືຫ້ອຍມັນມຸງມັງເນາະ. ເອົາ ປິດເລີຍກໍໄດ້. ຄັກແລ້ວບາດນີ້. ພໍ່ຕູ້ບໍ່ໄດ້ມາຫຼິ້ນນຳບໍ່ຊ່ວງນີ້? ໂດຍ. ແລ້ວລະບໍ່ຖາງໄຮ່? ຍັງ. ນ້ອງຊຽງກໍຢູ່ເອົາຫຼານຢູ່ພຸ້ນເນາະ. ໂດຍ. ຍັງບໍ່ແລ້ວຢູ່. ຍັງບໍ່ແລ້ວ. ລາວໂທມາຫຼິ້ນນຳຢູ່ບໍ່? ບໍ່ມີໂທລະສັບ. ເອີ ໂທລະສັບໃຊ້ງານບໍ່ໄດ້ເລີຍເນາະ. ໂດຍ. ຕອນເຮົາມີເຮົາໂທ. ໂອ້ ຕອນມີໂທຢູ່ເນາະ. ໂດຍ. ເອົາ ດີແລ້ວບາດນີ້ເນາະ. ໂອ້ຍ ຄັກແລ້ວພີ່ນ້ອງເອີຍ ສະດວກສະບາຍແລ້ວບາດນີ້ ມີແຕ່ວ່າຮັກສາແລ້ວກໍດູແລ ແລະ ລະມັດລະວັງເນາະ. ໂດຍ. ຢູ່ເຮືອນນີ້ມັນບໍ່ໄດ້ມີໂຕຕັດເລີຍນີ້. ໂດຍ. ມັນມີແຕ່ວິກເກີໂຕນີ້ຊື່ໆ ພີ່ນ້ອງ ໂຕນີ້ເອົາລົງຊື່ໆ ມັນບໍ່ມີໂຕຕັດ ເວລາໄຟຊັອດໄຟຫຍັງນະ ມັນຊິຕັດປັກໄປຄືເຮືອນນ້ອງສອນ ເຮືອນນ້ອງສອນນະມີໂຕຕັດ. ໂດຍ. ຕອນນັ້ນກໍແພງຢູ່ 1,000 ກວ່າບາດກໍມີ 2,000 3,000 ມັນຂຶ້ນຢູ່ກັບຄຸນນະພາບຕອນນັ້ນ. ຢູ່ເຮືອນນ້ອງສອນນີ້ ຖ້າວ່າເກີດໄຟຊັອດໄຟຫຍັງນີ້ ມັນຊິລະງັບລົງເອງມັນເລີຍ ແຕ່ນີ້ຖ້າໄຟຊັອດນີ້ ເຮົາແລ່ນມາເອົາກະດານລົງເອງໄດ໋. ໂດຍ. ຖ້າບໍ່ທັນນີ້ກໍແມ່ນບຸ້ມໂລດເດ້ນີ້ເນາະ. ໄດ້ເງິນແລ້ວກໍຈັ່ງຫາມາຕິດຕັ້ງໃສ່. ໂດຍ. ເນາະ ສຽງດັງແທ້ນີ້ບໍ່? ກິນແລ້ວບໍ່ເຂົ້າ? ຍັງ ຍັງ ຫາກໍຕື່ນນອນ. ໂອ້ ຕື່ນສວຍເນາະ. ແລ້ວນີ້ບໍ່ທັນຢູ່ທັນກິນແລ້ວນີ້. ເອົາ ຫັນມາທາງນີ້ກັນນີ້ແຫຼະ. ມັນຊິຕິດງ່າໄມ້ໜ້ອຍໜຶ່ງເນາະ ສາຍໄຟເນາະ. ໂດຍ. ທູງ່າໄມ້ນິດໜຶ່ງພີ່ນ້ອງເອີຍ ນັ້ນແຫຼະ ຄືເຮົາເຫັນນຳກັນຫັ້ນລະ. ເນາະ ບັດນີ້ກໍດີແລ້ວ ຮັກສາເອົາບັດນີ້ເດີ. ເຮືອນຊານລານແປ້ນເນາະ ມັນສະອາດສະອ້ານ ປັດກວາດເອົາຫັ້ນລະ. ລັກ ເອີຍ ແຂ້ວຈັກເຫຼັ້ມລະ? ທາງລ່າງຄືມີສາມ ເອົາ ທາງເທິງສີ່ ຫ້າ ທາງລ່າງໝົດສາມເນາະ. ໂດຍ. ແຂ້ວແຕ່ເກົ່າອອກສີ່ອອກສາມເນາະ ທາງລ່າງນີ້ກະອອກບໍ່ສ່ຳກັນ. ເອົາລົງໄປລຸ່ມພຸ້ນກໍໄດ້ ປະມານນີ້ລະ. ເລີຍ. ອ່ະ ດຽວຊິພ່ວງໄປເຮືອນທາງລຸງກ່ອນພີ່ນ້ອງ ໄປເບິ່ງພວກເຂົາເຈົ້າກ່ອນ ເພາະວ່າເລື່ອງໄຟຫັ້ນແຫຼະ ເມື່ອວານນີ້ໄປແລ້ວກໍບໍ່ໄດ້ຢູ່ ໄປຫຼິ້ນນຳທີມງານກ່ອນມື້ນີ້ກະ. ໂອ້ ເນາະ ຢູ່ນີ້ແຫຼະ ເຈົ້າກໍຢູ່ເຮືອນນີ້ແຫຼະເນາະ. ໂດຍ. ເອົາ ເວລາລູກຫຼັບລູກນອນກໍປັດກວາດເອົາເຮືອນຊານເນາະ. ໂດຍ. ໃຫ້ມັນສະອາດສະອ້ານ ເອົາລ້າງ ຄືນີ້ ລ້າງປັດກວາດເອົາຫັ້ນແຫຼະ ກໍລ້າງ ພື້ນຕົວນີ້ກໍອັນໃດເຮົາປັບໄດ້ກໍໂອເຄແລ້ວ ນີ້ກໍພີ່ນ້ອງລະດັບດຽວກັນ. ເອີຍ ໄປຊະເດີ ລຸງໄປກ່ອນ ບໍ່ໄດ້ອັນຊື້ຫຍັງມາຊ້ຳ. ໂດຍ. ບໍ່ເປັນຫຍັງ ທາງເບິ່ງມື້ແລງພຸ້ນແຫຼະ ດຽວຊິມາຢ້ຽມໃໝ່ເດີ. ໂດຍ. ວ່າກັນບັດນີ້ພີ່ນ້ອງເອີຍ ອ່ະເດີ. ໂດຍ ສະບາຍດີ. ໝາກກ້ວຍນີ້ຄັນສຸກນີ້ກິນໄດ້ລະວ່າບໍ່? ຮະ ສຸກລະບໍ່? ຍັງຫາກະມາມື້ວານ. ເອີ ຫ້ວຍ ຫິວເຂົ້າເດ້ນີ້. ໂດຍ. ຈັບບິດໄດ້ເລີຍເນາະ. ໂອ້ ອ່ະ ຫັ້ນແຫຼະ ດຽວຊ່ວງແລງດຽວຊິມາຫຼິ້ນໃໝ່ ມາຢ້ຽມຢາມໃໝ່ພີ່ນ້ອງເອີຍ. ດຽວພ່ວງໄປເຮືອນລຸງກ່ອນເນາະ ໄປແຈ້ງບອກທາງທີມງານກ່ອນພີ່ນ້ອງເອີຍ ເລື່ອງຊ່າງເພິ່ນຊິມາດຳເນີນການໄຟ. ພີ່ ນ້ອງເນາະ ມາຮອດຈອດເຖິງ ບໍ່ວ່າຢູ່ມຸມໃດເນາະ ລົມນີ້ ໂອ້ ລົມແຮງ. ເລື່ອງມຸມດອກຟືນດອກໄຟນີ້ ເຮົາກໍໄດ້ພູດຄຸຍກັບທາງຊ່າງໄຟຟ້າແລ້ວ ເມື່ອວານນີ້ເພິ່ນແຈ້ງມາ ໂອ້ ໜັກເຕີບຢູ່ພີ່ນ້ອງເອີຍ ລາຄົງລາຄາ ເພາະວ່າໂຕທີ່ມັນຂາດອັນນັ້ນ ເຮົາໃຫ້ເພິ່ນເອົາກະດານໃໝ່ແດ່ ຢູ່ໝ່ອງຂ້າງຕູ້ເຢັນ ເອົາກະດານປັກໃໝ່ນີ້ກໍເສີມຕົງນັ້ນນຳ. ເອົ້າ ເຮັດກິນຫຍັງນະ? ເອົາເລີຍ. ຫ້ວຍ ກິ່ນຫອມຫ້ວຍໆແທ້ນີ້. ນັ້ນກໍ ເອົາອອກເລີຍລູກ. ອັນ ໂອ້ ທາງນີ້ກໍເນາະ. ໂດຍ ສະບາຍດີເດີເພິ່ນເດີ. ສະບາຍດີພີ່ນ້ອງ ລົມນະ ປາກແຕກຢູ່ນີ້ເດ້. ໂອ້ ມີແຕ່ຄົນປາກແຕກ ປາກແຕກຢູ່ເດນີ້. ໂອ້ ເອີ ໄດ້ນັ້ນນະ ຍ້ອນຫົວເຮືອນ ອັນນີ້ແຫຼະ ອັນ ປັກໄຟຢູ່ນີ້ມີຢູ່ສອງລັອກ. ອັນນີ້ກົງເຕີນີ້ບໍ່ ອັນໃສ່ນະ? ບໍ່ລະມັ້ງ. ອັນນີ້ມັນຮ້າງ ມັນຮ້າງແລ້ວອັນນີ້ນະ. ບໍ່ມີສາຍໄຟຕໍ່ມາແລ້ວ. ກິນໄດ້ ກິນໄດ້ ກິນໄດ້. ເຈາະມາ ເຈາະມາໝ່ອງນີ້ເລີຍ ກະດານສະວິດນີ້ຢູ່ໃນໝົດເລີຍ ໝ່ອງຂ້າງຕູ້ເຢັນເລີຍ. ໂດຍ ອັນວ່າໝ່ອງປິດເປີດໝ່ອງຕູ້ເຢັນຫັ້ນແຫຼະ. ຢູ່ໃນ ຢູ່ຫັ້ນເບິ່ງເລີຍ ອັນສອງຢ່າງຢູ່ນີ້. ໂດຍ. ເພາະວ່າຢ້ານໄວ້ຂ້າງນອກ ຢ້ານຝົນສາດຝົນຫຍັງ ເອົາໄວ້ຂ້າງໃນຫັ້ນເລີຍ. ແມ່ນ ໄວ້ທາງໃນ. ບາງເທື່ອເຮົານອນຢູ່ພຸ້ນກໍປິດຢູ່ໃນເລີຍເນາະ ດູ ງ່າຍ. ຈະງ່າຍ. ໂອ້ ເນາະ. ບໍ່ຫຼາຍປານໃດ ຢູ່ກັນສອງຄົນທຳມະດາ. ຊ່ຳອຸ່ນເຄື່ອງນີ້ເນາະ. ຊ່ຳອຸ່ນເຄື່ອງນີ້ນະ ທຳມະດາ ທຳມະດາ. ຄັນຢູ່ເມື່ອວານນີ້ນັ້ນ ບ່າວບຸນເມື່ອວານນີ້ ນີ້ລຸງມື້ນີ້ນະ ຂອງຍາກເມື່ອວານນີ້ວະ. ຊ່ອຍກັນ ຄົນລະ ຢູ່ ຊ່ອຍກັນ. ຢູ່ສອງຄົນນະ ທຳມະດາ ຢູ່ສອງຄົນນະ. ບໍ່ຫຼາຍປານໃດ. ບໍ່ຫຼາຍປານໃດ. ຢູ່ພຸ້ນໂນ່ນ ຖ້ວຍຊື້ມາຍັງເຫຼື້ອມມາກໆຄືເກົ່າຢູ່. ເມື່ອກີ້ກະດາດນີ້ ກະດາດຍັງຕິດຢູ່ອະ. ບໍ່ໄດ້ໃຊ້ບໍ່? ບໍ່ມີເວລາ. ບໍ່ໄດ້ໃຊ້ງານເລີຍ. ມີຢູ່ກັນສອງຄົນ ມາມື້ຄືນນີ້ກະພາກັນ ອັນວ່າເຮັດກັບເຂົ້າ ບ່າວບຸນຖ່າຍຄລິບ ລືມເປີດອັນວ່າວິດີໂອ. ໂອ້ຍ ວາສະໜາ. ໄດ້ແຕ່ 4 ນາທີວະ. ໄດ້ແຕ່ 4 ນາທີ ໄປຕໍ່ບໍ່ເປັນເລີຍ. ໄປຕໍ່ ມາຈົກວ່າ ເຫຼືອ 4 ນາທີ ກິນເຂົ້າອີ່ມເລີຍ. ໂອ້ຍ ວ່າຊິສະບາຍດີເດ້ຕິ. ເອີ ໂອ້ ລືມກົດກ້ອງເນາະ. ໂອ້ຍ ແບບນີ້ ຂ້ອຍນີ້ບໍ່ແມ່ນບໍ່ບຸນດອກ ຂ້ອຍນີ້ແຫຼະ. ເອີ ຂ້ອຍເຫັນພາບມັນງາມ ໄປປັບປິດກ້ອງໃໝ່ ປັບໃໝ່. ໂອ້ຍ ລູກກໍໂອຍ ນັ່ງໂອຍໄດ້ເດີ. ເພິ່ນຊິມາມື້ໃດຊະ ໃຊ່ນີ້? ຈັງວ່າ ຄືວ່າຊ່ວງບ່າຍໄປຈັກ ຄັນວ່ານັ້ນນີ້ກໍຊິແຈ້ງ. ຄັນບໍ່ແມ່ນວ່າກໍແມ່ນວ່າ ແຕ່ວ່າຕາມແຈ້ງມາຟັງເບິ່ງມື້ນີ້. ເທົ່າໃດຊະ ອັນຄ່າເພິ່ນຊິ ລາຄານັ້ນ ພໍດີ 1,980,000 ປາຍພັນກີບ. ໂດຍ ໄດ້ແຈ້ງແລ້ວບໍ່? ໄດ້ຂໍແລ້ວບໍ່? ຊິເດີນໄຟໃໝ່ ແຈ້ງບອກແລ້ວບໍ່? ຍັງນະ. ຍັງ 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 ດຽວຊິໄປບອກລາວດອກ. ດຽວຊິໄປ ໄປບອກລາວ. ຫາກກໍຊິບໍ່ມີບັນຫາລະມັ້ງເນາະ. ເອີ ເຮົາເດີນໄຟ ເຮົາຢາກໃຫ້ມັນເພື່ອຄວາມປອດໄພນີ້ແຫຼະ ມັນຮຸ່ງມັນເຮືອງ ມັນນຸ່ງນ້ວຍເນາະ. ມັນນຸ່ງນ້ວຍເບິ່ງໜຶ່ງກ່ອນ ໃຫ້ລາວມາເຮັດ ລາວກໍບໍ່ມາບໍ່? ເປັນຫຍັງເນາະ. ແມ່ນ. ລາວຍັງດີແລ້ວຕິ. ເປັນຢູທູບເບີແລ້ວບໍ່? ອັນນີ້ທາງເອື້ອຍໃຈດີທີ່ເພິ່ນເປັນເຈົ້າພາບທາງກອງເພນ ເພິ່ນຢາກຊ່ອຍ. ເອີ ເຈົ້າໄດ້ຮຽບຮ້ອຍບໍ່ໄດ້ເຈົ້ານະ? ຮຽບຮ້ອຍແລ້ວລຸງເອີຍ ທາງນ້ອງນິວເຮັດຮຽບຮ້ອຍແລ້ວ. ຍັງບໍ່ໄດ້ໄປແວ່ຈັກເທື່ອເລີຍ. ໂດຍ ໄປເບິ່ງກໍໄດ້ ເຫັນວ່າກໍຢ້ຽມຢາມເບິ່ງກ່ອນ. ເປັນມື້ກໍຈະໄດ້ເຂົ້າໄປຢູ່ ແຕ່ວ່າຍັງບໍ່ໄດ້ເຂົ້າໄປຈັກເທື່ອ ມີແຕ່ລຸງຜູ້ດຽວເລີຍ. ວ່າເຮັດກັບເຂົ້າກັບນ້ຳແຊບໆ ກໍເຕົາແກັສຢູ່ພຸ້ນກໍມີ. ເອີ ມີເຕົາແກັສພຸ້ນ. ບໍ່ສະຫຼອງຈະຫຍັງບໍ່ເຮີ້ຍ ຂຶ້ນເຮືອນໃໝ່ອີກບໍ່? ເອີ ຈັກວ່າວ່ານີ້ແຫຼະ. ໝູກະທະຈັກຊຸດຈັກໃດກໍໄດ້ເນາະ. ໝູກະທະຈັກຊຸດຈັກໃດບໍ່ເນາະ. ໂອ້ ມັນ ຊຸດຈັກໃດເນາະ. ເອີ ມັນກໍພໍໄດ້ອັນນັ້ນຫຍັງ ມັນຈະໄດ້ອຸ່ນເຮືອນອຸ່ນຊານເນາະ. ຢູ່ຊານເນາະ. ເອີ ຢູ່ ຢາກໃຫ້ອຸ່ນເຮືອນອຸ່ນຊານຢູ່ ເພາະວ່າງຽບໄດ໋. ຫຼັງນີ້ນີ້ຂ້ອຍຈັດຜ້າປ່າພຸ້ນໄດ໋ ຂ້ອຍໄດ໋. ໂອ້ ແມ່ນເດ້ນີ້ເນາະ. ໂອ້ ຂ້ອຍຈັດຜ້າປ່າພຸ້ນໄດ໋ ຫຼັງນີ້ນະ. ເອີ ມີຂະບວນຜ້າປ່າຕິ ມີຂະບວນຜ້າປ່າໄວ້ຫຼັງນີ້ ຂ້ອຍຊິບອກເຈົ້າຫັ້ນ. ເອີ ແມ່ນແຫຼະ ເຈົ້າຕ້ອງຈັດເລີຍແບບ ຢູ່ພຸ້ນນີ້ຍັງໄດ້ ນ້ຳຊາຈັກລັງຈັກໄຫຼເນາະ. ເອີ ນັ້ນຢູ່ ຢາກໃຫ້ອົບອຸ່ນຢູ່. ເມົາໜຶ່ງ ເມົາໜຶ່ງ ງຽບ. ເອີ ເມົາໜຶ່ງ. ເອີ ເມົາໜຶ່ງ. ເອີ ໂດຍ ບໍ່ວ່າກັນເດ້ພີ່ນ້ອງເອີຍ ນີ້ຮອດເວລາກິນງູກິນແລ້ວ ລຸງນະບໍ່ຕ້ອງຢ້ານກໍໄດ້. ເອີ ກໍດຶງຍາມກິນກໍກິນເນາະ. ເວລາເຮັດວຽກເຮັດ ເວລາກິນກໍກິນ. ເອົາເວລາເຮັດວຽກເຮົາກິນມັນກໍບໍ່ແມ່ນເດ້ເນາະ ບໍ່ບຸນເນາະ. ອ້າວ ຈະໄປເບິ່ງພຸ້ນແຫຼະ ຕົວຈິງນຳກັນອີກເທື່ອໜຶ່ງ. ງູຂຽວຍ້ອນຫົວມາເດ້. ເອີ ມີຫຍັງນະ? ງູຂຽວ ວ່າດອກ. ເວົ້າດີ ບໍ່ເຊື່ອ ບໍ່ເວົ້າດີ. ເອີ ເວົ້າດີເດ້. ໂອ້ຍ ຢູ່ນອນຄວົ້ຍຢູ່ໃນຫ້ອງນ້ຳ. ຂີ້ໃຫ້ຢ້ານເອົາວ່າ ເອີ ມາຫາຂ້ອຍຮ້ອງກວກໆຢູ່ ເຮັດຫຍັງ ເຮັດຫຍັງຢູ່ ເພິ່ນຢ້ານມີຫຍັງ ເຮັດຢ້ານງູຂຽວ. ໂອ້ຍ ໂຍ່ ຕໍ່ຕາຍເອົາເດ້ເນາະ ງູຂຽວຫາງໃໝ່ເນາະ. ແມ່ນ ບໍ່ແມ່ນຫາງໃໝ່ ເບິ່ງແລ້ວ ງູຂຽວນ້ອຍ ງູຂຽວນ້ອຍເນາະ. ຊ່ຳນີ້ໄດ໋. ປ້າ ບໍ່ແມ່ນນ້ອຍເດ້ນະ. ດຳ ມັນນອນຄົດງູດຢູ່. ໄປເບິ່ງໄດ໋ເນາະ ງູມີພິດບໍ່ຈັກ. ຂຽວໂຕຊ່ຳປາມືນີ້ກະ ຖ້າຢ້ານ ຂຶ້ນໄປຍັງໄມ່ ບໍ່ ຍັງມັນໂຫຫົວມານີ້ນະ. ເຫັນຄົນມັນກໍບໍ່ລົງມາເລີຍເນາະ. ອັນນ່າ ຕະກີ້ຂຶ້ນກົກໝາກຂາມ ມັນຢູ່ກົກໝາກຂາມ ແລ່ນລົງມາ. ໂອ້ ລະວັງເດ້ເນາະ ມັນ ວ່າແຖວນີ້ມັນຕິດກົກໄມ້ເນາະ ງູນັ້ນນີ້. ໃຫ້ມັນເລື່ອຍມາຫາ. ມັນໂດດມານີ້ເນາະ. ມັນເລື່ອຍ ມາເຮືອນ. ມັນຫາກິນນົກກິນຫຍັງແຫຼະ. ເອີ ມີຮັງນົກນີ້ແຫຼະ. ຫາກິນນົກນ້ອຍບໍ່ເນາະ. ເອີ ມັນເຂົ້າຫ້ອມ ຕາມຫ້ອມແຮມນີ້. ຢ້ານແມ່ນລະ. ນອນຄວົ້ຍຢູ່. ເອົາເລື່ອງຂຽວ ສຽງເທົ້າຕົບເລີຍ. ໂອ້ຍ ບໍ່ປານໃດເດ້. ຈັກໜ້ອຍມັນກໍໄປລະ. ຫາກຢູ່ພຸ້ນ ໄປກັບເກ້ແລ້ວບັດນີ້ ຢູ່ຫຼັງນັ້ນນະ. ເອີ ເປັນ 20 ໂຕ. ກັບເກ້ ຍິ່ງມີກັບເກ້ ຍິ່ງມີງູຂຽວໄດ໋ ເພາະວ່າມັນມາກິນຕັບເດ້. ຕັບກັບເກ້. ເອົ້າ ເຫັນບໍ່? ຕາຍແລ້ວບໍ່ບຸນເດ້. ເອີ ນອນມື້ຄືນນີ້ກໍແລ່ນເນາະ. ເອີ ງູຂຽວລະວ່າ ອັນກິນກັບເກ້ນະ. ໂດຍ. ສ່ອງເຂົ້າໄປໃນຜານີ້ ຫົວຊີ້ຂະຫຍະຢູ່. ເອີ ຊ່ຳຢູ່ດອກບົ້ງ. ໜູນີ້ບໍ່ມີເດ້ ໜູເນາະ. ໜູນີ້ບໍ່ມີລຸງ ມີແຕ່ໝ່ອງມັນຫາຢູ່ຫາກິນນີ້ເຊີ. ໂຕບໍ່ເຫັນບໍ່? ໂຕບໍ່ມີ. ມີຫຍ້າຄາເດ້ ຂ້າງບ້ານເຮືອນນັ້ນ ຫາຢູ່ຫາກິນ. ໂອ້ ໝາກກ້ວຍກໍສຸກແລ້ວເນາະ. ຫາໝາກກ້ວຍຢູ່ ມາແຕ່ເຮືອນອາເຈີງກິນນີ້ກະ ຕາຍເນາະ ຄັກແທ້ນີ້. ໂອ້ ບາດກ່ອນພີ່ນ້ອງ. ລ້າງມາເລີຍ. ໂອ້ ເນາະ. ໄດ້ ເປັນດອຍໄດ້. ຕ່ອຍມາແລ້ວຕຳໂລດໄດ໋. ຕຳຫຸ່ງໄດ໋. ເອີ ຄັນຕ່ອຍມາແລ້ວຕຳໂລດໄດ໋. ໂອ້ ຢາກໃຈເລີຍ. ຢາກກິນແນວມັນແຊບກັບຕຳບັກຫຸ່ງແດ່. ໂອ້ ແນວບໍ່ແຊບຫຼາຍມື້ເລີຍເດ້. ນັ້ນນະ ເຂົ້າເນາະ. ໂອ້ຍ ເອົາໜຶ້ງເຂົ້າ. ລຸ້ນເຂົ້າເຢັນຢູ່ພຸ້ນກະ ຍັງທັນກິນຢູ່ ເອົາມາກ່ອນ. ເອີ ຢູ່ກັນສອງຄົນ ໜຶ້ງມື້ລະປ໋ອງ ມື້ລະປ໋ອງກໍບໍ່ເບິດ. ຫຼາຍຄົນ ມື້ລະສອງຫວດເນາະ. ຮະ? ມັນຢູ່ເປັນພວກອັນລະບົບເປັນມື້ລະສອງຫວດບໍ່? ມື້ສາມຫວດ. ສາມຫວດຍັງເອົາບໍ່ຢູ່ເນາະ. ສາມຫວດເອົາບໍ່ຢູ່. ແບບແກງໜໍ່ໄມ້ຫຼາຍໆນີ້ຍັງແຊບເນາະ. ໂດຍ. ເຂົ້າຫຼາຍຄົນນີ້ແຊບເດ້. ເດີນອາຫານ ເອົາຊະເນາະ ດຽວລຸ້ນນຳກັນພີ່ນ້ອງ ເລື່ອງໄຟ. ໂດຍ. ເພາະວ່າມາເບິ່ງນຳກັນ. ອ້າຍລາວມາເຂົ້າເຮືອນ ເຮືອນເຈີງວ່າລາວແວະມາຢູ່ ລາວອັນວ່າມາຫາເບີບ່າວຈັນ ແນ່ບໍ່ເຂົ້າໄຟເຮືອນເຈີງ. ຮຽບຮ້ອຍແລ້ວ. ໂອ້ ນັ້ນກໍເພື່ອຊິລົງໂຕ. ຕັດຕົ້ນໄມ້ບໍ່? ຄັນວ່າຂ້ອຍບໍ່ເຂົ້າໄປນັ້ນ ຢ້ານບໍ່ແລ້ວດອກ. ບໍ່ແມ່ນເວົ້າ ເຈົ້າຂອງທີ່ອັນລາວໃຫ້ຢູ່ ແຕ່ວ່າທາງອີກຕົວໜຶ່ງນັ້ນ ພໍ່ເຮືອນພໍ່ນ້ອງນາງນັ້ນລາວບໍ່ໃຫ້ ເພາະວ່າສາຍໄຟມັນຕ້ອງເລັງໄປທາງນັ້ນ ມັນຊິງາມກວ່າ ແຕ່ວ່າລາວບໍ່ໃຫ້ຕັດກົກໄມ້ລາວ. ຄັນຕັດນະແມ່ນຕັດເຫງົ້າໝົດເລີຍໂລດ ລາວກົກຂາມກົກແຄມເທົ່ານີ້ຕັດໃຫ້ໝົດເລີຍ. ປ້າດ ເວົ້າໃສ່ແບບຊີ້ ຂ້ອຍກໍຊ່ຳວ່າບໍ່ໃຫ້ເຮັດຫຍັງແລ້ວເນາະ. ເອີ ກໍເລີຍມັນເປັນອະຄະຕິກັນ ມັນບໍ່ຄັກປານໃດ ແຕ່ວ່າລຸລ່ວງໄປແລ້ວຮຽບຮ້ອຍແລ້ວ. ເອີ ຂ້ອຍເວົ້າຂ້ອຍຫຍັງກັນວ່າ ຄືວ່າເຂົາເຈົ້າເນາະ ເຮົາກໍບໍ່ຮູ້ນຳ. ໄປຊະເນາະ ລາພີ່ລານ້ອງກ່ອນພີ່ນ້ອງເອີຍ ມີແຕ່ວ່າດຽວຕິດຕາມເບິ່ງທາງເດີນສາຍໄຟນີ້ແຫຼະພີ່ນ້ອງເອີຍ. ງົບກະໃນລາຄາ 1,900,000 ປາຍໆ ນີ້ແຫຼະ ເກືອບ 2 ລ້ານໄດ້ຊະ ຕີໄປ. ຄ່າແຮງນີ້ 800,000 ບໍ່ ແລ້ວກໍເປັນອຸປະກອນຫຍັງຕ່າງໆ ໃນຊື້ມາເສີມນຳ ເພາະວ່າມັນບໍ່ມີຫຍັງ. ແຕ່ສາຍຟືນສາຍໄຟກໍຊິເກັບແຖວນີ້ແຫຼະ ພ່ວງຈັບໃສ່ເບິດແຫຼະພີ່ນ້ອງ ແຖວນີ້ແຫຼະ ມີຫຼາຍຢູ່ດອກສາຍໄຟເຮົາ. ເອີ ໄປເນາະ ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ຈັກຊິໄປຢ້ຽມຢາມທາງໃດແດ່ພີ່ນ້ອງ ທາງພຸ້ນແຫຼະ ທາງສາມສາວສີ່ສາວພຸ້ນແດ່ ທາງນັ້ນກໍຍັງບໍ່ທັນໄດ້ໄປຢ້ຽມຢາມຢູ່ພີ່ນ້ອງ ຕັ້ງແຕ່ຂຶ້ນມາລອບນີ້ເນາະ. ໄປທາງໃດກໍບໍ່ກ້ານະປານໃດຊ່ວງນີ້ພີ່ນ້ອງ ນ້ຳມັນ ໂອ້ ນ້ຳມັນແພງ ຄືວ່າເປືອງຊ້ຳນ້ຳມັນຊ່ວງນີ້ ກໍຂີ່ລົດໃກ້ໆ ໜຶ່ງກໍບາບໆ ລົງ. ອ່ະ ບາຍບາຍເດີພີ່ນ້ອງເອີຍ.